ອ້ ໄກ່ລາວຫຼາຍຂະໜາດນັ້ນ ບໍ່ແມ່ນ ມັນເປັນ 100 ໂຕພຸ້ນບໍ່ນີ້. ສະບາຍດີທຸກຄົນເນາະ ຕອນນີ້ເຮົາມາຊື້ໄກ່ ມາຊື້ໄກ່ຢູ່ໃນນີ້ເນາະ ຄຸບເອົາແຫຼະ ໄກ່ລາວຫຼາຍ. ເອົາມາກະທຸນມາຊະ ກູເຊັດບາດດຽວນີ້. ເອົາມາໜ້ອຍ ເຈົ້າກະທຸນຍິງ. ເອົາເຂົ້າບ້ານເຮົານີ້. ໂອ້ ໄກ່ມັນຄຸ້ນຢູ່. ຜູ້ ສ່ຳໃດຊິເອົາ ໂອ້ ໄກ່ ຮະ ພາບສອງ ພາບສາມກໍຍັງໄດ້. ໄດ້ເດ້ ໄກ່ຊິໃຫຍ່ຊັ້ນ. ເທົ່າໃດລະ? ອັນໜຶ່ງ ໂອເຄ. ໂອ້ຍ ເອົາໄດ້ບໍ່? ມີເງິນສົດດອກໃຫ້ລາວ. ເຂົາໄປໂອນຢູ່ຮ້ານໃຫ້ລາວ. ແມ່ ແມ່ ໂຕນີ້ລ້ຽງໄວ້ ໂຕນີ້ເດີ. ໂອ້ ໄກ່ລາວຫຼາຍຂະໜາດນັ້ນ ບໍ່ແມ່ນ ມັນເປັນ 100 ໂຕພຸ້ນບໍ່ນີ້. ໂອນເອົາກໍໄດ້. ມັນເປັນ 100 ໂຕພຸ້ນບໍ່? ແຕ່ສະອອນນະທຸກຄົນເນາະ ໄກ່. ໂອ້ ໄກ່ແຕ່ສະອອນ. ຊິມາທາງໄຟຖ້າ ເລີຍໂອນໃຫ້ລາວກໍໄດ້. ຕາສະອອນ ສອນຈິດ. ແມ່ສະຫຼົກຫາງຖິ້ມບໍ່? ໂອ້ຍ ລ້ຽງໄກ່ຢູ່ໜ້າເຮືອນທຳນ້ອຍເນາະທຸກຄົນເນາະ ຕາສະອອນຫຼາຍຂະໜາດ. ໄດ້ແລ້ວໄກ່ ວ່າຊິໂຊການຍິງ ບໍ່ໄດ້ໂຊຊ້ຳເນາະ. ໄດ້ແລ້ວເນາະໄກ່ ກິນຕົ້ມໄກ່ບ້ານນ້ອງຊາຍມື້ນີ້ ຫຼັງຈາກທີ່ໄປມາເຮືອນເພິ່ນດົນແລ້ວ ທາງເຂົ້າກໍຍາກຈິບຫາຍ. ໄກ່ຫຼາຍຂະໜາດ ຖືກເດ້ໂຕລະແສນນີ້ກວ່າ ຢູ່ຕະຫຼາດຊິບໍ່ໂຕໜຶ່ງ 150,000 170,000 180,000 ພຸ້ນໄກ່ລະ ບັດໄປປີ້ງ ໂອ້ໂຫ ຄັນໄປປີ້ງແຖວວັດພູແຖວຫຍັງ ໂຕສອງສາມແສນພຸ້ນ. ຄັນບ່ອນທ່ອງທ່ຽວນີ້ໂຕໜຶ່ງ 500,000 ປີ້ງໄກ່ທາປາແດກນີ້. ໄປແລ້ວ ຕົ້ມຊົ່ວ ຕົ້ມກໍໄດ້ຕິ. ພວກບໍ່ຊື່ນເວີຍ ໃຜມີເງິນໃຫ້ມັນ ປ່ອນໃສ່ມືມັນຫາ ຊື່ນໂລດ. ໄປ. ມຶງເປັນຫຍັງກັບໄກ່ນີ້ເບະ? ຕົກເດີ. ຮະ ເພິ່ນຢາກຂຶ້ນ ຂຶ້ນບໍ່ເປັນ ເອົ້າ ເອົ້າ ມຶງຕາຍ ຂຶ້ນບໍ່ເປັນ ເອົ້າ ຂຶ້ນມາ. ວຸ່ນວາຍກັບໄກ່ນີ້ມັກແທ້ໆ ແຕ່ບໍ່ໄດ້ກິນ ບໍ່ໄດ້ຂາຍສັງດອກ. ເອົາ ຕົກ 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 ເອົ້າ ເຮັດຄືເຈັບຄືປວດນີ້ ເອົ້າ. ໂອ້ ຕາຍ ຊາຕົວນະ. ເອົາຂອງແທ້ ຕອນນີ້ກະກຽມໝໍ້. ໂອ້ຍ ຄືມາໃສ່ນ້ຳໜ້ອຍ ນ້ຳໜ້ອຍ. ຮະ ໃສ່ອີກ ນ້ຳມັນຊິພໍເປື່ອຍບໍ່ລະ? ໂອ້ ພໍ່ຄົວໄກ່ລາດອີກເນາະທຸກຄົນເນາະ. ໄກ່ລາດເປັນໆ ໃສ່ກິນບໍ່? ເອົາປີ້ງເດີ ປີ້ງກໍໄດ້ໃຫ້ເດັກນ້ອຍ ມີປີ້ງມີຕົ້ມ ກິນເຂົ້າພໍດີແລ້ວແລງເລີຍ ຈັ່ງກັບ. ອີກສອງສາມມື້ ປາກເຊກຽມພາຍຸເຂົ້າ. ປາກເຊບໍ່ມີຜົນກະທົບເນາະທຸກຄົນເນາະ. ໂພນທອງ ສຸຂຸມາ ປະທຸມພອນ ມີໂພນທອງ. ໂພນທອງກັບປາກເຊແທ້. ຫຼາຍຄົນລະເມືອງເລີຍ ຄົນລະເຂດ. ເອົາເບິ່ງ ຕອນອອກມານະ ຢູ່ນີ້ຕົກ ຢູ່ເຮືອນກູບໍ່ຕົກ. ຈັກມື້ມັນຕົກ? ເປັນທິດພຸ້ນແຫຼະ. ກຽມໄດ້ບໍ່ຫຳນ້ອຍ? ກຽມມາຫາປູຫາປາໂລດແຫຼະ ນັ່ງລົດທົ່ງນາຫາຂຸດຈີລໍ ຄົນບໍ່ຫຼໍ່ຊິພາໄປຂຸດຈີລໍໂລດແຫຼະ. ນີ້ຄືທຸລະກິດໃໝ່ນ້ອງຊາຍຂ້ອຍເນາະທຸກຄົນເນາະ ລ້ຽງຫອຍຂາຍ ສົ່ງອອກຮ້ານຕຳສົມ ມັນກໍພໍໄດ້ເດ້ ເພາະວ່າເພິ່ນໄປເກັບຫອຍເຊີຣີມາແຕ່ແຖວໜອງແຖວທົ່ງນາ ແຖວໜອງແຖວທົ່ງນາມັນກໍຫຼາຍເດ້ຫອຍເຊີຣີ ເກັບມາແລ້ວກໍມາລວມກັນຢູ່ໃນບໍ່ດຽວ ລວມກັນໃນບໍ່ດຽວແລ້ວກໍຖ້າມັນໃຫຍ່ສ່ຳໜຶ່ງ ຖ້າມັນໃຫຍ່ສ່ຳໜຶ່ງແລ້ວເອົາໄປຂາຍ ເພາະວ່າຫອຍເຊີຣີຢູ່ລາວນີ້ເປັນທີ່ຕ້ອງການຂອງຕະຫຼາດຫຼາຍເລີຍນະທຸກຄົນເນາະ. ເພາະວ່າຮ້ານຕຳສົມມັນຫຼາຍ ຮ້ານຕຳສົມຫຼາຍມານີ້ ຄືຢູ່ລາວນີ້ເວລາຕຳໝາກຫຸ່ງ ຕຳສົມ ຕຳເຂົ້າປຸ້ນ ຕຳຫຍັງຕ່າງໆນະ ເຂົາຈະໃສ່ຫອຍເຊີຣີ. ກິໂລໜຶ່ງນີ້ແພງເຕີບທຸກຄົນ ຄັນເຮົາຈີ້ມອີ່ສັງອອກນີ້ ກິໂລໜຶ່ງ 40 ພັນຫາ 60 ພັນ ແລ້ວແຕ່ຫອຍເນາະ. ຄັນໜ່ວຍໃຫຍ່ໆກໍກິໂລໜຶ່ງ 50 ຫາ 60 ຄັນໜ່ວຍນ້ອຍໆກໍ ຫົວນ້ອຍໆກໍກິໂລໜຶ່ງ 40 ພັນ ກໍຖືວ່າເປັນທຸລະກິດໜຶ່ງທີ່ບໍ່ຄ່ອຍໄດ້ລົງທຶນປານໃດ. ເພາະວ່າຫອຍເຮົາຈະໄປເກັບຫອຍທີ່ມັນກຳລັງຈະໄຂ່ ເຫັນບໍ່ທຸກຄົນ ສັງເກດໄຂ່ມັນຢູ່ແຖວນີ້ ເກັບຫອຍເຊີຣີມາແລ້ວກໍມາລວມກັນຢູ່ນີ້ ຖ້າມັນໃຫຍ່ສ່ຳໜຶ່ງເຮົາກໍເອົາອອກມາຕົ້ມ ຕົ້ມແລ້ວກໍຈີ້ມ ຈີ້ມຂາຍ ຈີ້ມຂາຍສົ່ງໃຫ້ຮ້ານຕຳສົມຢູ່ໃນເມືອງເນາະ ມັນກໍພໍໄດ້ໄປທຸກຄົນ. ພໍໄດ້ເກັບຫ້າເກັບສິບໄປ ອັນນີ້ກໍຄືທຸລະກິດໜຶ່ງຂອງມັນ. ມາ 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 ມາກິນເຂົ້າຮ່ວມພາ. ຕາຍ ຕາຍ ເຕະຄັກບັດນີ້ ເຕະຄັກບັດນີ້ລູກຂ້ອຍ. ໂອ້ຍ ຕົ້ມໄກ່ລາດເນາະທຸກຄົນເນາະ. ຂ້ອຍຊິກິນຈັ່ງໃດດີເນາະ. ອ່ະ ຊິມເຂົ້າເຊີ. ຍັງອີກໄໝ? ເອົາໄປ ນັ່ງຂ້າງບ່າວໃຫຍ່ແມ່ນຊິປ້ອນ ບໍ່ມີບ່ອນນັ່ງ. ມາເດີທຸກຄົນເດີ ກິນເຂົ້ານຳກັນເດີຈ້າ. ລະວັງສຽງຕິດເຂົ້າ. ຕົ້ມໄກ່ເນາະ. ໂອ້ ໂອ້ ຢູ່ຂ້າງເຮືອນກໍເປີດເພງຕຶມຕຳຕຶມຕຳຢູ່ ເນື່ອງຈາກວ່າມື້ນີ້ເຂົ້າພັນສາ. ຄືຢູ່ລາວນີ້ແປກເດ້ ປົກກະຕິມື້ເຂົ້າພັນສານີ້ເຂົາບໍ່ກິນເດ້ ງົດເຫຼົ້າເຂົ້າພັນສາ ເຂົາຈະກິນເປັນມື້ອື່ນ ມື້ວານນີ້ເນາະ. ແຕ່ມື້ຢູ່ລາວເຮົານີ້ເຂົ້າພັນສາກໍກິນ. ຢູ່ລາວນີ້ບໍ່ແມ່ນອັນດັບໜຶ່ງເດ້ບໍ່ ໃນອາຊຽນນີ້ ເລື່ອງການສະຫຼອງກິນເຫຼົ້າ ວັນກຳມະກອນ ວັນກອງທັບ ເຂົ້າພັນສາ ຫໍ່ເຂົ້າປະດັບດິນ ຫໍ່ເຂົ້າສະຫຼາກ ອອກພັນສາ ວັນເກີດ ວັນເກີດ ເຮັດບຸນ ງານສົບ ອົກຫັກ ອົກຫັກ ມີແຟນ ແຕ່ງງານ ມາດາມາ ຄົບຊຸດເນາະ ເຫງົາ ເສົ້າ ກິນທຸກເທດສະການລາວເຮົາ ກິນເບຍ ກິນທຸກເທດສະການອີ່ຫຼີເດ້. ຄືຫວຽດນາມນີ້ຈະບໍ່ເດ້ ຫວຽດນາມນີ້ເຂົາຈະກິນແບບເປັນຊ່ວງ ຄັນມີເທດສະການເຂົາຈັ່ງສະຫຼອງ. ຄືເຮົາໄປຫັ້ນນະ ເຂົາກິນກໍກິນຄັກອີ່ຫຼີ ເຂົາກິນ ເຮົາໄປເນາະ ປ້າ ເຂົາສະຫຼອງຄັນ ສຸດຍອດເລີຍວ່ະ. ແຕ່ຢູ່ລາວນີ້ສະຫຼອງທຸກມື້. ແມ່ນຫຍັງວະດາ? ສ່ວນປະເທດລາວທຸກກໍບໍ່ແມ່ນນະ ກິນກຸ້ມ ກິນນ້ຳ ວ່າເສດຖະກິດບໍ່ດີຫວາ ເບິ່ງເຫັນໃຜກໍອອກລົດໃໝ່ ອອກລົດໃໝ່ຊ່ວງນີ້ ຖ້າບຸ ຖ້າບຸ ລົດຢູ່ລາວນີ້ແພງກວ່າຢູ່ໄທຫຼາຍເທົ່າເດ້ທຸກຄົນ ແຕ່ ຄັນໜຶ່ງຫຼາຍລ້ານບາດ ແພງກວ່າຢູ່ໄທ ເພາະຢາກວ່າ 20-30 ເປີເຊັນພຸ້ນ. ຊ່ວຍຢູ່ໄທລ້ານໜຶ່ງ ຢູ່ລາວນີ້ຕ້ອງລ້ານສາມ ລ້ານສີ່ພຸ້ນ. ເຂົາກິນຢູ່ໃສຕາຈະໄປ? ລຸກໄປ ຕອນລຸກໄປຊື້ຂະໜົມ ລຸກເຫັນຢູ່ພຸ້ນ ຢູ່ຮ້ານຂະໜົມ ເຂົາຍ້າຍໄປພຸ້ນເລີຍທີ່ບາກ ເຂົາເຕັ້ນຢູ່ບໍ່? ຮ້ອງເພງ ກິນໃຫ້ມັນຈະບໍ່ວົນເອົາ ມັກກິນເບຍແທ້ວະ. ກະດົນໆ ເນາະກິນ ເຂົ້າພັນສາ. ມາເຕັ້ນນຳກັນບັດນີ້ ອອກພັນສາຈັ່ງຊິກິນ. ກໍເຮົາຊິງົດເຫຼົ້າງົດເບຍເຂົ້າພັນສາບໍ່? ແມ່ບໍ່ໄດ້ກິນເບຍ. ເຈົ້າບໍ່ໄດ້ກິນຢູ່ແລ້ວ. ເຈົ້າບໍ່ໄດ້ກິນຢູ່ແລ້ວ. ງົດບໍ່ເຮົາ? ໃຫ້ເປັນໜ້າທີ່ຂອງ ງົດບໍ່ໃນຕູ້ເຢັນ? ໃຫ້ເປັນໜ້າທີ່ຂອງຄູບາຊະນະ. ເຮົາພໍອອກສາມັນຊົນທຳມະດາ ງົດເຫຼົ້າເຂົ້າພັນສາ ປ່ອຍໃຫ້ເປັນໜ້າທີ່ຂອງຄູບາອາຈານຊະ. ຄຸມຢູ່ໃນໄມ້ໄດ້ຄັກເດ້ດຽວນີ້. ກຳລັງກັບບ້ານເນາະທຸກຄົນເນາະ ກິນເຂົ້າພວມແລ້ວເລີຍ. ຄ່ອຍໆໄປເດີ ຄ່ອຍໄປເດີ. ທາງເຂົ້າເຮືອນບ່າວຄຳນ້ອຍກໍໂຫດຮ້າຍປ່າເຖື່ອນຫຼາຍ. ມຶງໄປທາງໃດທາງນະ? ໂອ້ຍ ທາງໂຫດຮ້າຍປ່າເຖື່ອນຫຼາຍເວີຍ. ຄ່ອຍໄປເດີ. ເຊັດຄັກ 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 ບາດນີ້ ບັກເບະ ໂອ້ ນີ້ນະ ໄປທາງໃດແລ້ວບາດນີ້? ກຳລັງກັບທຸກຄົນ ເມືອເຮືອນຕໍ່ບາດນີ້. ໄດ້ກະປູ ໄດ້ກະປູມາຕຳໝາກລຸງອີກເນາະ. ລົດຈອດໄວ້ຢູ່ນອກພີ້ ເພາະວ່າລົດເອົາເຂົ້າບໍ່ໄດ້. ໄປ ດຽວກັບກ່ອນທຸກຄົນ ບາຍບາຍເດີ ເຈີກັນຄລິບໜ້າ. ຊ່ວງນີ້ກໍບໍ່ຄ່ອຍໄດ້ຖ່າຍຄລິບຢູທູບປານໃດເນາະ. ໃຜຢາກເຫັນຄລິບອັບເດດຕະຫຼອດ ຕິດຕາມເພຈນະທຸກຄົນເນາະ ບິກໃຫຍ່ສີຫາລາດ ຊື່ຄືກັນກັບຢູທູບນີ້ແຫຼະ. ເພາະວ່າສ່ວນຫຼາຍຂ້ອຍຈະມັກອັບຄລິບລົງເພຈຫຼາຍກວ່າ. ຢູທູບກໍລົງຢູ່ ວ່າແມ່ນບໍ່ລົງ ລົງຢູ່ເດ້. ໄປ.